ສະບາຍດີທຸກຄົນ ມາພົບກັບຕູ້ຕູ້ໃນລາຍການເມົາມອຍຊອຍເກົ້າ. ໂອ້ຍ ໜີບກິບໜ້ອຍກ່ອນ ຄືຕູ້ຕູ້ຈະມາບອກກ່ຽວກັບຄ່າໃຊ້ຈ່າຍຕ່າງໆ ໃນການດຳເນີນແລ່ນເອກະສານແຕ່ງງານລະຫວ່າງຄົນລາວ ແລະ ຊາວຕ່າງຊາດນັ້ນເອງເນາະ. ນີ້ເລີຍ ຈົດໄວ້ທັງໝົດຢູ່ໃນນີ້ ກໍສະຫຼຸບ 8 ເດືອນ ໃນການທີ່ຕູ້ຕູ້ແລ່ນເອງເນາະ. ຫຼາຍໆຄົນກໍຈະໃຫ້ເອເຈັນຊີແລ່ນໃຫ້ເນາະ ຫຼືວ່າບາງຄົນກໍຕັດສິນໃຈທີ່ຈະແລ່ນເອງ. ຄິດວ່າໜ້າຈະເປັນປະໂຫຍດສຳລັບຫຼາຍໆຄົນທີ່ຕ້ອງການຢາກຈະແລ່ນເອກະສານແຕ່ງງານດ້ວຍຕົນເອງ ວ່າມັນຈະມີຄ່າໃຊ້ຈ່າຍຫຼຸດລື່ນຈາກທີ່ໄປຈ້າງເອເຈັນຊີແນວໃດ ແລະ ມີຂໍ້ດີຂໍ້ເສຍແນວໃດ ແລະ ເຮົາຈະຄວນກຽມເງິນທັງໝົດເທົ່າໃດ. ມື້ນີ້ຕູ້ຕູ້ຈະມາບອກຢູ່ໃນຄລິບນີ້ເລີຍ. ຕູ້ຕູ້ຈະແຍກອອກມາເປັນພາດໆໃຫ້ຟັງ ກໍຄືມັນຈະມີແບ່ງອອກເປັນຢູ່ສອງພາດໃຫຍ່ໆໃນການເສຍເງິນ. ພາດທີໜຶ່ງກໍຄືການແລ່ນເອກະສານດຳເນີນການໃນລາວຂອງເຮົາ ແລະ ພາດທີສອງ ດຳເນີນເອກະສານໃນປະເທດຂອງຜູ້ທີ່ວ່າເປັນຄູ່ຄອງຂອງເຮົາເນາະ. ຄ່າໃຊ້ຈ່າຍໃນການເດີນທາງຂີ່ຍົນກັບໄປກັບມາ ອັນນີ້ຕູ້ຕູ້ຈະແຍກໃຫ້ເປັນພາດທີສອງ ເຊິ່ງພາດທີສອງນີ້ ແຟນຂອງຕູ້ຕູ້ເປັນຄົນຈ່າຍ. ບ່ວງນີ້ນີ້ຕູ້ຕູ້ຈະ ຈິງແຟນຂອງຕູ້ຕູ້ກໍຈ່າຍໝົດນັ້ນແຫຼະ ແຕ່ຄວາມໝາຍຄືເອີ້ນວ່າດີເທວເນາະ ດີເທວໃນເລື່ອງຕ່າງໆຫັ້ນນະ ຕູ້ຕູ້ຈະບໍ່ຄ່ອຍໄດ້ໄປສົນໃຈໃນບ່ວງພາດທີສອງປານໃດ. ສະນັ້ນໃນມື້ນີ້ຕູ້ຕູ້ຈະມາບອກໃນພາດທີໜຶ່ງວ່າ ຄ່າດຳເນີນໃນການແລ່ນເອກະສານຕ່າງໆໃນລາວນີ້ນະ ມັນມີຄ່າໃຊ້ຈ່າຍເທົ່າໃດ. ເລີ່ມວັນທີ 9 ເດືອນ 10 ປີ 2025 ມັນຈະມີຄ່າເອກະສານເນາະ ເຊິ່ງມັນຈະມີຄ່າທຳນຽມການໂອນ ມັນຈະເປັນລາຍການແບບຍິບຍ່ອຍ ຍິບຍ່ອຍເດີທຸກຄົນ. ການໂອນເງິນຄືເຮົາກະ ຕູ້ຕູ້ໄລ່ເບິດເລີຍ ໄລ່ຕັ້ງແຕ່ການໂອນເງິນທີ່ແບບເຮົາໂອນເຂົ້າໂອນອອກເປັນຈຳນວນຫຼາຍ ມັນກໍຈະມີຄ່າທຳນຽມການໂອນ ຕູ້ຕູ້ກະໄລ່ເນາະ. ເຊິ່ງຄ່າທຳນຽມການໂອນນະ ຢູ່ທີ່ 6000 ກີບ ມັນກໍຈະໂອນເຂົ້າໂອນອອກ ເງິນຍອດໜ້ອຍ ມັນກໍຈະເສຍຄ່າທຳນຽມການໂອນໜ້ອຍ ເງິນຍອດຫຼາຍກໍຈະເສຍຄ່າທຳນຽມການໂອນຫຼາຍເນາະ. ກໍຈະມີຄ່າແປເອກະສານ ໄລ່ເປັນໜ້າລະ 180,000 ກີບ ແຕ່ວ່າຢູ່ນີ້ຕູ້ຕູ້ແປໃນຊ່ວງເດືອນ 11 ວັນທີ 15 ເດືອນ 11 ຕູ້ຕູ້ແປໝົດໄປທີ່ 3,001,000 ກີບ. ໂຕນີ້ໜ້າຈະໄລ່ເປັນເງິນໂດລາແລ້ວແລກອອກມາ ຄິດວ່າເນາະ. ຄ່າກວດສຸຂະພາບຂອງແຟນເນາະ ໝົດຢູ່ທີ່ ໂຕນີ້ນີ້ນະ ທີ່ຈິງແລ້ວອະ ໄປກວດຢູ່ໂຮງໝໍລັດຖະບານ ມັນໝົດແຕ່ລ້ານປາຍເນາະ. ດຽວຕູ້ຕູ້ຈະໄລ່ໃຫ້ເບິ່ງ ແຕ່ໂຕນີ້ເປັນຄ່າຂອງແຟນຕູ້ຕູ້ໄປກວດຢູ່ໂຮງໝໍເອກະຊົນ. ຖ້າອັນນີ້ແມ່ນຂໍ້ເສຍຢ່າງໜຶ່ງ ຖ້າທຸກຄົນຮູ້ແລ້ວ ຄືທາງລັດຖະບານ ທາງຕຳຫຼວດເພິ່ນຮັບແຕ່ໃບກວດສຸຂະພາບທີ່ເປັນໂຮງໝໍລັດຖະບານ ທີ່ເປັນໂຮງໝໍໃຫຍ່ ທີ່ວ່າມີການຢັ້ງຢືນຮອງຮັບ ເອົາແບບນັ້ນເນາະ. ຖ້າຈະໄປໂຮງໝໍເອກະຊົນ ໄປຄລີນິກ ເພິ່ນບໍ່ຮັບ ກໍຄືຕູ້ຕູ້ກໍເສຍເງິນຖິ້ມໄປຟຣີໆ 2,311,200 ກີບ ຕອນຈ່າຍ ຈ່າຍເປັນເງິນບາດເນາະ ມັນກໍເລີຍເປັນເລກນີ້. ສະນັ້ນ ຖ້າຜູ້ໃດຊິໄປກວດສຸຂະພາບ ຂໍໃຫ້ໄປໂຮງໝໍໃຫຍ່ ເປັນໂຮງໝໍລັດຖະບານທີ່ລັດຖະບານຍອມຮັບເນາະ. ໂຮງໝໍເອກະຊົນໄປກໍຈ່າຍເງິນລ້າໆ ເຂົາໄມ່ຮັບນະຈ໊ະ ປາກ. ຕໍ່ໄປ ຄ່າຊື້ແບບຟອມສານ ຄ່າຊື້ແບບຟອມເພື່ອເຮົາຈະໄປຈ້ຳກາສານເນາະ ມັນຈະຊື້ແບບຟອມກ່ອນ ເຊິ່ງແບບຟອມຕູ້ຕູ້ຈ່າຍໄປ 40,000 ກີບ. ມີຄ່າຈ້ຳສານ ຄ່າຈ້ຳສານນີ້ມັນຈ້ຳເປັນໜ້າໆ ຈ້ຳເປັນແຕ່ລະໜ້າ ເຊິ່ງມັນມີຫຼາຍໜ້າ ຕູ້ຕູ້ລວມອອກມາຄືຈ່າຍ 2,440,000 ກີບ. ແລ້ວໃນລະຫວ່າງທີ່ເຮົາເດີນທາງໄປກັບ ແຕ່ລະຄົນມັນກໍບໍ່ຄືກັນເນາະ ເຊິ່ງບ້ານຕູ້ຕູ້ກໍຄ່ອນຂ້າງຢູ່ໄກ ຕູ້ຕູ້ໄລ່ຄ່ານ້ຳມັນຖິ້ມໆ ໄປກັບໄປມາໄປມາ ເພາະເຮົາແລ່ນເອງເດ້ ນ້ຳມັນ 900,000 ກີບ. ຄ່າຕ່າງໆໃນການແລ່ນເອກະສານໃນຫ້ອງການບ້ານເນາະ ຄ່າທີ່ເຮົາໄປເຊັນຫ້ອງການບ້ານ ແລ້ວກະເປັນຄ່າອຸປະກອນເຄື່ອງຂຽນລວມກັນເລີຍຊະ ຕູ້ຕູ້ຈະລວມໂຕນີ້ໃຫ້ເລີຍເນາະ 3,740,000 ກີບ ໂຕນີ້ເນາະ. ຄ່າກັອບປີ້ເອກະສານ 30,000 ກີບ ອັນນີ້ມັນຈະເປັນແບບຍ່ອຍໆໆ. ແລ້ວຮອບຕໍ່ມາກໍຄືວັນທີ 23 ເດືອນ 11 ຕູ້ຕູ້ໄປເຕີມນ້ຳມັນລົດອີກ 800,000 ກີບ ແລ້ວກະຄ່າທຳນຽມຂັ້ນເມືອງ ໄປຂັ້ນເມືອງເນາະ ກໍຈະເປັນກົມຕຳຫຼວດຂັ້ນເມືອງຫຍັງຊີ້ນະ ຄ່າທຳນຽມເນາະ ໃນການໄປຍື່ນໃຫ້ເພິ່ນ ແລ້ວກະໃຫ້ເພິ່ນຈົດຂໍ້ມູນ 300,000 ກີບ. ແລ້ວຕູ້ຕູ້ໄປກວດສຸຂະພາບ ອັນນີ້ແລ້ວແຕ່ທຸກຄົນໄປຕັດຖິ້ມເອົາເອງເດີ ຄ່າກວດສຸຂະພາບຢູ່ໂຮງໝໍລັດຖະບານ ເພາະວ່າຕູ້ຕູ້ໄປຄລີນິກແລ້ວເພິ່ນບໍ່ຮັບ ໃຫ້ໄປໂຮງໝໍລັດຖະບານເນາະ. ຕູ້ຕູ້ໄປກວດຮອບສອງ ຄືຂອງແຟນຕູ້ຕູ້ເນາະ ໝົດທີ່ 1,493,000 ກີບ ແລ້ວກະຄ່າຊື້ແບບຟອມໃບແຈ້ງເກີດຂອງຕູ້ຕູ້ ໝົດຢູ່ທີ່ 105,000 ກີບ. ຄ່າທຳນຽມຝາກເງິນ ເພາະວ່າເຮົາມີເງິນເນາະ ແລ້ວເຮົາມີເງິນໝູນວຽນຢູ່ແມ່ນບໍ່ ແລ້ວເຮົາກໍເອົາໄປຝາກ ແລ້ວກໍຈະມີຄ່າທຳນຽມໃນການຝາກເງິນ ເພື່ອໃຫ້ເຮົາສະດວກໃນການໂອນຈ່າຍຊຳລະຕ່າງໆ ຈະຄ່າທຳນຽມຝາກເງິນ 54,000 ກີບ, ຄ່າກັອບປີ້ເອກະສານເພີ່ມຂຶ້ນມາອີກເນາະ 44,000 ກີບ, ແລ້ວມາຕໍ່ເຕີມນ້ຳມັນລົດໃນເດືອນ 12 ເນາະ 900,000 ກີບ. ມັນກໍຈະຂີ່ໄປຂີ່ມາໄປຫຼາຍພາກສ່ວນ, ບໍ່ວ່າຈະໄປສານ, ໄປກະຊວງການຕ່າງປະເທດ, ໄປກົມສຳນັກງານຕຳຫຼວດ, ໄປຕຳຫຼວດຂັ້ນເມືອງ, ຂັ້ນແຂວງ, ຂັ້ນນະຄອນຫຼວງຕ່າງໆເນາະ, ມັນກໍເລີຍວ່າຫຼາຍບ່ອນ, ເຊິ່ງແຕ່ລະບ່ອນມັນກໍຈະຫ່າງກັນຫຼາຍກິໂລ. ດັ່ງນັ້ນ ຄ່ານ້ຳມັນລົດກໍຄ່ອນຂ້າງສູງ 900,000 ກີບແລ້ວເນາະ. ແລ້ວກໍຈະມີໃບແຈ້ງເກີດອີກຮອບໜຶ່ງ, ເຮົາຈະໝົດຢູ່ທີ່ 2 ລ້ານກີບ. ກັອບປີ້ເອກະສານ 148,000 ກີບ, ຈ້ຳຕາສານອີກຮອບໜຶ່ງໝົດທີ່ 712,000 ກີບ, ຈ້ຳສານອີກຮອບໜຶ່ງ 90,000 ກີບ. ມັນຈ້ຳຫຼາຍຮອບ, ບາງທີເຮົາເຮັດເອກະສານໄປແລ້ວເຮົາເຮັດຜິດ ເຮົາກໍມາເຮັດໃໝ່, ເຮັດຜິດເຮົາກໍໄປເຮັດໃໝ່. ຄືບ່ອນນີ້ເພິ່ນວ່າໂອເຄ, ແຕ່ວ່າເຮົາໄປອີກບ່ອນໜຶ່ງເພິ່ນພັດວ່າມັນບໍ່ໄດ້, ເຮົາກໍຕ້ອງໄດ້ກັບມາເຮັດອີກບ່ອນໜຶ່ງ. ໄປອີກບ່ອນໜຶ່ງເພື່ອຈະໃຫ້ເຂົາເຈົ້າຮັບເອກະສານ, ເຂົາເຈົ້າວ່າມັນບໍ່ຜ່ານ, ເຮົາກໍຕ້ອງໄດ້ກັບມາເພື່ອວ່າແກ້ໄຂອີກຈຸດໜຶ່ງ. ມັນກໍເຮັດໃຫ້ໃນການປິ່ນກັອບປີ້ຕ່າງໆ ມັນເສຍຫຼາຍຮອບ. ມັນກໍຈະມີໂຕນີ້ຈະກາຈ້ຳສານ 90,000, ຈ້ຳໃໝ່, ຜິດແລ້ວກໍຈ້ຳໃໝ່ເນາະ ຄວາມໝາຍ. ແລ້ວກໍຊື້ກິບໜີບເອກະສານ, ອຸປະກອນເອກະສານ, ພວກກິບໜີບ, ພວກກະລາເຟີ, ພວກນັ້ນໂນ່ນນີ້ 15,000 ກີບ, ຄ່າທຳນຽມກະຊວງການຕ່າງປະເທດອີກ 300,000 ກີບ, ລວມທັງໝົດ ກໍຍັງບໍ່ລວມເທື່ອ. ແລ້ວກໍຈະມີຄ່າກັອບປີ້ເອກະສານອີກ 15,000 ກີບ, ຄ່າສຳພາດອີກ 200,000 ກີບ, ແລ້ວກໍຈະມີຈ່າຍຄ່າກັອບປີ້ອີກ 171,000 ກີບ. ຄ່າກັອບປີ້ນີ້ຫຼາຍເຫຼືອເກີນ. ແລ້ວກໍຄ່າປັບໃໝຄູ່ແຕ່ງງານເນາະ ຢູ່ທີ່ 4 ລ້ານກີບ. ໂຕນີ້ນີ້ແມ່ນກໍລະນີທີ່ແບບຫຼາຍໆຄົນກໍບໍ່ຮູ້ວ່າ ການທີ່ແບບວ່າຢູ່ກ່ອນແຕ່ງນີ້ມັນຖືກປັບໃໝເນາະ. ແລ້ວເຮົາກໍຄິດວ່າເຮົາກໍບໍ່ໄດ້ໄປຢູ່ກ່ອນແຕ່ງເນາະ, ແຕ່ວ່າເຮົາກໍບອກວ່າເພິ່ນກໍຈະທ່ຽວໄປທ່ຽວມາ, ບໍ່ໄດ້ມາຢູ່ເປັນຫຼັກເປັນແຫຼ່ງຢູ່ຖາວອນ, ແບບວ່າມາເພື່ອແລ່ນເອກະສານດຳເນີນການຕ່າງໆເນາະ. ແຕ່ຖ້າແມ່ນວ່າ ຕູ້ໆກໍຫາກບໍ່ຮູ້ໄດ້ວ່າ ຖ້າການທີ່ເຮົາທ່ຽວໄປທ່ຽວມາໂດຍບໍ່ໄດ້ຢູ່ແບບວ່າຖາວອນອີ່ຫຍັງຫັ້ນນະ, ຈັ່ງຊີ້ນີ້ແມ່ນເພິ່ນຈະປັບໃໝຄ່າຢູ່ ກໍບໍ່ໄດ້ຢູ່ກ່ອນແຕ່ງ, ມັນກໍໄປໆມາໆຫັ້ນນະ, ຈັ່ງຊັ້ນຫັ້ນນະ. ເພິ່ນໃໝຢູ່ທີ່ 4 ລ້ານກີບ, ຄືປະມານວ່າຖ້າເອົາກັນຕົງໆ ກໍບໍ່ໃຫ້ມີເພດສຳພັນກ່ອນການແຕ່ງງານ ຫຍັງປະມານນີ້ 4 ລ້ານກີບ. ແລ້ວກໍຈະມີຈ່າຍຄ່າເອກະສານກັອບປີ້ລະ 61,000 ກີບ, ແລ້ວກໍຄ່າທຳນຽມສຳພາດຮອບທີສອງ, ຕູ້ໆສຳພາດຮອບສອງ ສອງສາມຮອບເລີຍເດ້, ກໍຈະເສຍຢູ່ 150,000 ກີບ. ລວມທັງໝົດທີ່ຕູ້ໆຈ່າຍ ຍັງບໍ່ລວມທັງໝົດ, ຮູ້ສຶກວ່າລວມຫຼາຍເທື່ອ ມັນບໍ່ໝົດຈັກເທື່ອ. ແລ້ວກໍຈະມີຈ່າຍຄ່າສຳພາດຕື່ມອີກ 500,000. ເມື່ອກີ້ຄ່າທຳນຽມສຳພາດຮອບສອງ 150,000, ຈ່າຍຄ່າສຳພາດ 500,000, ຂໍແລກເງິນ ເພາະວ່າເຮົາບໍ່ໄດ້ກຳເງິນສົດໄປ, ສ່ວນຫຼາຍເຮົາກໍໂອນເອົາ, ໂອນເອົາມັນຈະສະດວກຫຼາຍກວ່າ. ເຊິ່ງວ່າການໂອນເອົານີ້ມັນເຮັດໃຫ້ເຮົາ ມັນສະດວກ ແຕ່ວ່າເຮົາບໍ່ມີເງິນສົດເນາະ. ສ່ວນຫຼາຍຄົນສະໄໝນີ້ມັນກໍໜ້ອຍຄົນທີ່ເຂົາເຈົ້າຈະກຳເງິນສົດຫັ້ນນະ, ຫຼັກໆເຂົາກໍໂອນເອົາເນາະ. ແລ້ວເຮົາກໍບໍ່ໄດ້ມີເງິນສົດ, ທາງສຳນັກງານເພິ່ນຈະຮັບເງິນສົດ. ສະນັ້ນທຸກຄົນທີ່ໄປແລ່ນເອກະສານພະຍາຍາມເອົາເງິນສົດໄປເນາະ, ເພາະວ່າເພິ່ນຈະບໍ່ຄ່ອຍຮັບເງິນໂອນເນາະ. ກຳເງິນສົດໄປ ແລ້ວຕູ້ໆກໍໄປແລກເອົາຢູ່ໜ້າງານ, ເຊິ່ງວ່າຄ່າທຳນຽມໃນການແລກເພິ່ນກໍຈະເກັບຄ່າທຳນຽມເພີ່ມ, ເນື່ອງຈາກວ່າເພິ່ນບໍ່ແມ່ນບ່ອນແລກເງິນ ແຕ່ເພິ່ນກໍໃຫ້ເຮົາແລກ ຟີລປະມານນີ້ເນາະ, ກໍເລີຍຈ່າຍຄ່າແລກເງິນອີກ 20,000 ກີບ. ແລ້ວລວມທັງໝົດ ອັນນີ້ຍັງບໍ່ໄດ້ຈົບເດ້ທຸກຄົນ, ອັນນີ້ລວມທັງໝົດທີ່ວ່າໄປຈົບໃນຊ່ວງນີ້ນະ, ວັນທີ 17 ເດືອນ 2 2026 ໃນຈົບໃນຊ່ວງນີ້ນີ້ແມ່ນໝົດຢູ່ທີ່ 29,536,700 ກີບ. ອັນນີ້ເອີ້ນວ່າງວດທີໜຶ່ງ, ງວດທີໜຶ່ງຈົບຢູ່ທີ່ວັນທີ 17 ເດືອນ 2 ເນາະ. ມັນຍັງບໍ່ຈົບທຸກຄົນ, ອັນນີ້ແມ່ນບ່ວງນີ້ຊື່ໆ. ດຽວຖ້າມາເບິ່ງງວດທີສອງວ່າມັນຈະໝົດເທົ່າໃດ. ຖ້າຜູ້ໃດເຫັນວ່າເນື້ອຫານີ້ມີປະໂຫຍດ ຢ່າລືມກົດໄລ, ກົດແຊ ແລະ ຄອມເມັນມາຖາມກັນໄດ້ນະຈ໊ະ. ຈະຜູ້ມີປະສົບການຜ່ານມາກ່ອນແບບໂຊກໂຊນ. ຖ້າໃຜມັກຄິດວ່າຄອນເທັນນີ້ມີເນື້ອຫາມີປະໂຫຍດ ຕິດຕາມໄວ້ ແລ້ວຕູ້ໆຈະຈັດ EP 2 ໃຫ້ວ່າງວດທີສອງຕູ້ໆໝົດເງິນໄປທີ່ເທົ່າໃດເນາະ. ມື້ນີ້ໄປກ່ອນ ບາຍບາຍ.